ບໍ່ໄດ້ປາ ມື້ນັ້ນນະບໍ່ໄດ້ປາວ່າຊັ້ນ. ໂອ້ ແປກຄືກັນນະ. ສະນັ້ນ ຍາດໂຍມບາງຄົນກໍມີຄວາມເຊື່ອເນາະ ວັນສິນວັນພະນີ້ ເຂົ້າວັດເຂົ້າວາເດ້ເນາະ ບໍ່ໄປເຮັດໂລເລຊີ້ນະ. ຄັນວ່າໄປຫາລ່າສັດ ຕຶກເບັດຕຶກມອງ ໃສ່ແຫໃສ່ມອງກໍບໍ່ໄດ້ເດ້. ເຂົາເຈົ້າກໍວ່າ ໂອ້ ສັກສິດເດ້ ກໍເຄົາລົບນັບຖືໄປ ຄະລຳຈັ່ງຊີ້ນະ. ສະນັ້ນແນ່ ວັນສິນວັນພະນີ້ ເທວະດາລົງມາ ເພິ່ນວ່າ ລົງມາຈົດເອົາ ຜູ້ໃດມາເຮັດບຸນຈົດເອົາ ຜູ້ໃດເຮັດບໍ່ດີເພິ່ນກໍຈົດຄືກັນ ຈົດເຊັ່ນໜັງໝາເນົ່າວ່າຊັ້ນ. ສະນັ້ນນີ້ ຄົນເຮົານີ້ກໍຫຼີກເວັ້ນແດ່ເນາະ ຫຼີກເວັ້ນແດ່ ຫາຢູ່ຫາກິນກໍຫາໄປ ມື້ວັນສິນກໍເລີກເວັ້ນແດ່ຈັກໜ້ອຍກໍດີ. ສະນັ້ນກໍເຮັດປະຕິບັດໄດ້ສ່ຳໃດກໍໄດ້ສ່ຳນັ້ນເນາະ. ເພິ່ນວ່າ ກຳມຸນາ ວັດຕະຕິໂລໂກ ເດ້ ສັດໂລກເປັນໄປຕາມກຳໄດ໋ ເພິ່ນວ່າ ເຮົາເຮັດດີເຮົາກໍໄດ້ດີເດ້. ອັນນັ້ນບຸນເກົ້າສະຫຼາກ ເພິ່ນເວົ້າມາແລ້ວເນາະ ວ່າເພິ່ນປ່ອຍເຜດອອກມາ ປ່ອຍສັດນະລົກ ໄຂປະຕູນະລົກອອກມາ. ສັດນະລົກກັບພີ່ນ້ອງເຮົານັ້ນແຫຼະ. ມີພະເຖລະອົງໜຶ່ງເນາະ ພະມາໄລນີ້ນະ ລົງໄປຢາມນະລົກ ໄປຢ້ຽມນະລົກ. ພະມາໄລໄປຢ້ຽມນະລົກ ສັດນະລົກກໍເລີຍບອກຂ່າວ ເລີຍໄປຖາມ ພະມາໄລໄປຖາມວ່າ ເປັນຫຍັງເຈົ້າຄືມາຕົກນະລົກນີ້ນະ? ສັດນະລົກທັງຫຼາຍກໍບອກວ່າ ຂ້ານ້ອຍເຮັດຜິດອັນນັ້ນຜິດອັນນີ້ ຜິດສິນຂໍ້ຫ້າ ຂ້າສັດ ຜິດສິນຂໍ້ສອງ ເອົາຂອງຜູ້ອື່ນ ຜິດສິນຂໍ້ສາມ ປະພຶດຜິດລູກເມຍຜົວຜູ້ອື່ນ ໄປປີນຕົ້ນງິ້ວ ປີນຕົ້ນງິ້ວເດ້. ຂໍ້ສີ່ກໍຄືເວົ້າຕົວະເວົ້າຫຍັງກະມີໂທດ. ອັນໜຶ່ງກະ ຈາຍົມພິບານກະເອົາເຫຼັກແດງໆ ກະຍັດໃສ່ໃນປາກເນາະ ຫຼືວ່ານ້ຳທອງແດງໃສ່ໃນປາກວ່າຊັ້ນ. ກິນເຫຼົ້າຄືກັນວ່າຊັ້ນ ເອົານ້ຳກົດໃສ່ປາກ ທໍລະມານນະ ໂທດຢູ່ນະລົກຫັ້ນນະ. ຜູ້ໃດກິນເຫຼົ້ານີ້ ເພິ່ນເອົານ້ຳກົດນັ້ນນະເທໃສ່ປາກວ່າຊັ້ນ ທໍລະມານຈັ່ງຊັ້ນ. ຜູ້ໃດດ່າ ຜູ້ໃດເວົ້າຜູ້ອື່ນນີ້ ເພິ່ນເອົານ້ຳທອງແດງເທໃສ່ປາກຄືກັນ. ຜູ້ໃດຫຼິ້ນລູກເມຍຜົວຜູ້ອື່ນນີ້ ປີນຕົ້ນງິ້ວວ່າຊັ້ນ ປີນຂຶ້ນປີນລົງຈັ່ງຊັ້ນລະ. ເພິ່ນ ໃນໜັງສືເພິ່ນເວົ້າຈັ່ງຊັ້ນເນາະ. ກໍແລ້ວແຕ່ຜູ້ເຊື່ອ ຜູ້ບໍ່ເຊື່ອກໍແລ້ວ ກໍພິສູດເອົາເນາະ. ຄັນຜູ້ໃດຂ້າສັດ ເພິ່ນກໍມີການລົງໂທດແນວໜຶ່ງເນາະ. ສະນັ້ນນີ້ ເພິ່ນຈະໃຫ້ຮັກສາສິນເດ້ ຮັກສາສິນກັນ. ເມືອງລາວກໍຈະມີວັນສິນ ເມືອງລາວເອີ້ນວັນສິນເດ້. ວັນສິນກໍຄືວັນຮັກສາສິນນັ້ນແຫຼະ ບໍ່ແມ່ນວັນ ຄັນຢູ່ເມືອງໄທວັນພະ ເມືອງໄທເພິ່ນເອີ້ນວັນພະເດ້ ວັນຄູບານະ ວັນພະ ແຕ່ລາວວ່າວັນສິນ. ວັນສິນຄືວັນຮັກສາສິນນັ້ນແຫຼະ ເອົາສິນມາຖື. ໂອ້ ວັນສິນນີ້ ອັນນັ້ນເຮັດ ອັນນັ້ນບໍ່ເຮັດ ອັນນີ້ ອາກາດບໍ່ຮ້ອນປານໃດ. ມື້ນີ້ມັກຊິມມາຕັກບາດ ມາເຮັດບຸນນຳກັນເດີ ສາທຸ. ມາລະ. ວັດເຈ້ບໍ? ເອີຍ ເພິ່ນຂໍທາງ ທາງ ວາທາພິໂລກິຕະມະນັງ ອະທິອັນຕະພູຕັງ ປັນຍາປະທີປະສະລິໂຕ ຈິດຕະວາ ມຸນິນໂທ ຕັນເຕຊະສາ ພະວະຕຸ ເຕ ຊະຍະມັງຄະລານິ ນັນໂທປະນັນຕະພຸດທະຕັງ ວິພຸຕັງ ມະຫິດທິງ ພຸດເທນະ ທະນັງ ເຕ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ ສັງຄັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ ທຸຕິຍ Dutiyampi saṅghaṃ āyuvaḍḍhanaṃ te jīvitaṃ yāva nibbānaṃ saraṇaṃ gacchāmi. Tatiyampi buddhaṃ āyuvaḍḍhanaṃ te jīvitaṃ yāva nibbānaṃ saraṇaṃ gacchāmi. Tatiyampi dhammaṃ āyuvaḍḍhanaṃ te jīvitaṃ yāva nibbānaṃ saraṇaṃ gacchāmi. Tatiyampi saṅghaṃ āyuvaḍḍhanaṃ te jīvitaṃ yāva nibbānaṃ saraṇaṃ gacchāmi. Sambuddhe aṭṭhavīsañca sañca te pañcasatasahassāni namāmi sirasā ahaṃ. Tesaṃ dhammañca saṅghañca ādarena namāmihaṃ. Namakārānubhāvena hantvā sabbe upaddave anekā antarāyāpi vinassantu asesato. Sambuddhe pañcapaññāsañca catuvīsatisahassake dasasatasahassāni namāmi sirasā ahaṃ. Tesaṃ dhammañca saṅghañca ādarena namāmihaṃ. Namakārānubhāvena hantvā sabbe ເອົາ ອາໄສເວລາມັນນັ້ນເນາະ ເອົາເພນແລ້ວ ສັນເຂົ້າແລ້ວ ຍາດໂຍມຮັບປະທານອາຫານແລ້ວ ຈັ່ງມາເຮັດພິທີຖວາຍຫໍ່ເຂົ້າສະຫຼາກຮຽບຮ້ອຍ ແລ້ວກໍຈະມີພິທີຈົກສະຫຼາກເນາະ ພະສົງໄດ້ຈົກສະຫຼາກ ແລ້ວກໍຈະໄດ້ອ່ານຊື່ຍາດໂຍມຜູ້ໃດເປັນເຈົ້າຂອງສະຫຼາກ ກໍຈະເອົາໄປຄຽນຄູບາອາຈານຕາມຊື່ເນາະ ແລ້ວເພິ່ນກໍຈະໄດ້ເຮັດພິທີ ເວົ້າເລື່ອງຫໍ່ສະຫຼາກນີ້ ຜູ້ໃດເຮັດຕຽມມາແຕ່ບ້ານແຕ່ເຮືອນແລ້ວກໍດີເນາະ ກໍໄປຈົດຊື່ໄວ້ໃຫ້ນຳກຳມະການ ຫຼືວ່າຜູ້ໃດບໍ່ທັນມີ